ສະບາຍດີໝົດທຸກຄົນ. ສຳລັບຄລິບວິດີໂອໂຕນີ້ ເຮົາຈະມາແນະນຳວິທີການເພີ່ມສີສັນໃຫ້ກັບພາບ, ເຮັດໃຫ້ພາບນັ້ນມີຄວາມງາມຄົມຊັດຍິ່ງຂຶ້ນ. ຄືພາບແບບນີ້ເນາະ. ອັນນີ້ແມ່ນໂຕພາບຕົ້ນສະບັບເນາະ, ຍັງບໍ່ທັນໄດ້ແຕ່ງ ຫຼືວ່າເພີ່ມສີ ແລະ ພາບໂຕນີ້ຈະເປັນພາບທີ່ເຮົາໄດ້ທຳການເພີ່ມສີໄປລະ. ມັນຈະແຕກຕ່າງກັນພໍສົມຄວນເນາະ. ເຮົາກໍມາເລີ່ມເຮັດກັນເລີຍ. ກ່ອນອື່ນໃຫ້ເຮົາເຂົ້າໄປ Photoshop. ຫຼັງຈາກນັ້ນໃຫ້ເຮົາໄປເພີ່ມຮູບພາບທີ່ເຮົາຕ້ອງການຂຶ້ນມາ ຄືຮູບພາບໂຕນີ້ເນາະ. ເມື່ອເພີ່ມຮູບພາບແລ້ວ ໃຫ້ເຮົາທຳການ Copy ພາບໄວ້ໜຶ່ງພາບ. ເຮົາຈະກົດເພີ່ມແບບນີ້ກໍໄດ້ເນາະ ຫຼືວ່າເຮົາຈະໃຊ້ຄີລັດໂດຍການກົດ Ctrl J. ຈາກນັ້ນໃຫ້ເຮົາມາກົດໃສ່ Level ໂຕນີ້ເນາະ, ກົດປັບ ມັນຈະຂຶ້ນແບບນີ້ມາໃຫ້. ຫຼັງຈາກນັ້ນໃຫ້ເຮົາມາເພີ່ມຄ່າຢູ່ບ່ອນນີ້. ສຳລັບໂຕນີ້ຈະເປັນການລົດແສງເນາະ, ໃຫ້ເຮົາເພີ່ມຈັກປະມານ 50 ເນາະ. ເຫັນບໍ່? ຂະໜາດລົດແສງລົງຊື່ໆ ມັນກໍຍັງເຫັນຄວາມແຕກຕ່າງ. ຫຼັງຈາກນັ້ນໃຫ້ເຮົາມາກົດໃສ່ບ່ອນນີ້ເນາະ, ມັນອ່ານວ່າຫຍັງນີ້? ກົດປັບເຂົ້າມາ ໃຫ້ເຮົາມາເພີ່ມໂຕທາງກ້ອງນີ້ເປັນສັກປະມານ 60 ນີ້ເນາະ. ຂີດໂຕເທິງນີ້ເຮົາຈະເພີ່ມປະມານສັກ 30. ເຫັນບໍ່? ເຫັນຄວາມແຕກຕ່າງບໍ່ນີ້? ເບິ່ງພາບຕົ້ນສະບັບກັບພາບຕົ້ນສະບັບມັນ ນີ້ ພາບຕົ້ນສະບັບຈະເປັນແບບນີ້ນະ. ເບິ່ງພາບທີ່ເຮົາແຕ່ງແລ້ວເນາະ ນີ້ ຖືວ່າແຕກຕ່າງກັນຫຼາຍເດີ. ນີ້ ນີ້ຄັບ ໂຕນີ້ ນີ້ເນາະ, ອັນນີ້ເປັນພາບທີ່ເຮົາແຕ່ງແລ້ວເນາະ, ແລ້ວໂຕນີ້ແມ່ນຕົ້ນສະບັບຂອງມັນ. ຖືວ່າມີຄວາມແຕກຕ່າງກັນຫຼາຍພໍສົມຄວນເນາະ. ສຳລັບຄລິບວິດີໂອໂຕນີ້ມີປະໂຫຍດ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປເນາະ. ຖ້າຫາກໃຜບໍ່ເຂົ້າໃຈໂຕໃດ ຫຼືວ່າຕ້ອງການໃຫ້ເຮົາເຮັດຄລິບກ່ຽວກັບຫຍັງ ກະສາມາດຄອມເມັນໄວ້ກ້ອງວິດີໂອໂຕນີ້ເນາະ. ສຳລັບວິດີໂອໂຕນີ້ກະຂໍຈົບ.